ຄວາມຮູ້ກ່ຽວກັບລະບົບການເງິນແບບກະຈາຍສູນເປັນສິ່ງທີ່ສຳຄັນຫຼາຍ. ຈະເວົ້າໂດຍຫຍໍ້ກໍຄື DeFi ນັ້ນເອງ. DeFi ຈະເປັນລະບົບການເງິນແບບກະຈາຍສູນ, ກໍຄືລະບົບການເງິນແບບບໍ່ຕ້ອງອາໄສຄົນກາງ. ເຊິ່ງການເຮັດວຽກຂອງມັນແມ່ນໃຊ້ Smart Contract ແລະ ໃຊ້ Blockchain ໃນການເຮັດວຽກ. ເຊິ່ງລະບົບການເງິນແບບເກົ່າທົ່ວໄປແມ່ນຕ້ອງອາໄສຄົນກາງ, ໂດຍສະເພາະທະນາຄານ ໃນການເປັນຄົນກາງ, ບໍ່ວ່າຈະເປັນການໂອນ, ການຖອນ, ການຝາກ, ການເຮັດທຸລະກຳທຸກໆຢ່າງແມ່ນອາໄສຄົນກາງ. ແຕ່ວ່າລະບົບ DeFi ນີ້ແມ່ນບໍ່ໃຊ້ຄົນກາງເລີຍ, ຄືແບບ P2P ບຸກຄົນຕໍ່ບຸກຄົນເລີຍ. ທ້າວ ກ ກັບທ້າວ ຂ ສາມາດເຮັດທຸລະກຳກັນໄດ້ໂດຍບໍ່ມີຄົນກາງມາແຊກ, ໂດຍໃຊ້ Blockchain ຫຼື Smart Contract. ບໍ່ວ່າຈະເປັນການຝາກ, ການຖອນ, ການທຸລະກຳ, ການຊື້ຂາຍ, ໂອນເງິນອີ່ຫຍັງຕ່າງໆ ແມ່ນບໍ່ໄດ້ອາໄສຄົນກາງເລີຍ. ພຽງແຕ່ຄົບເງື່ອນໄຂ, ເຊັ່ນວ່າເຮົາຈະກູ້ເງິນໃຫ້ຄົບເງື່ອນໄຂຕາມລະບົບຂອງເຂົາ, ມັນກໍຈະອະນຸມັດໃຫ້ອັດຕະໂນມັດ. ຕົວຢ່າງສຳລັບຜູ້ທີ່ໃຊ້ Binance ເນາະ, ກໍຈະມີການແບບ Margin ໃນການເທຣດອີ່ຫຍັງຕ່າງໆນະ. ສຳລັບຜູ້ທີ່ເທຣດ Future ກໍຈະຮູ້ເນາະ, ມັນຈະສາມາດກູ້ເງິນມາເທຣດກ່ອນໄດ້ເລີຍ. ຖ້າວ່າເຮົາຄົບເງື່ອນໄຂຂອງເຂົາຢູ່ໃນລະບົບ Binance ນະ, ເຮົາກໍຈະສາມາດກູ້ເງິນໄດ້ອັດຕະໂນມັດຢູ່ໃນນັ້ນເນາະ. ອັນນີ້ກໍຕົວຢ່າງງ່າຍໆໃຫ້ເບິ່ງ. ອັນນີ້ກໍເປັນລະບົບ DeFi ແລະ ການຊື້ການຂາຍຫຼຽນ, ການທຸລະກຳຕ່າງໆ ແມ່ນໃຊ້ລະບົບ Blockchain ເລີຍ. ອາດຈະເປັນເຊນຂອງເຂົາເອງ, ຈະບໍ່ໄດ້ອາໄສລະບົບອື່ນໆເນາະ. ແຕ່ວ່າສຳລັບສອງຄົນໃຊ້ເຊນດຽວກັນ ເຮັດທຸລະກຳເຊິ່ງກັນແລະກັນໄດ້. ເຊັ່ນ ທ້າວ ກ ກັບທ້າວ ຂ ຢາກຊື້ຂາຍຫຼຽນ Bitcoin ກໍສາມາດຊື້ຂາຍກັນແບບບຸກຄົນຕໍ່ບຸກຄົນໄດ້ເລີຍເນາະ. ວ່າຈະເປັນການ ເວົ້າລວມໆແລ້ວ ລະບົບການເງິນທຸກຢ່າງ, ການກູ້ເງິນ, ການຝາກເງິນ, ການຊື້ຂາຍ Cryptocurrency ຫຼືວ່າການໂອນເງິນຂ້າມປະເທດ ຫຼືວ່າການໂອນເງິນບຸກຄົນຕໍ່ບຸກຄົນນີ້ ກໍຄືແບບບໍ່ໄດ້ອາໄສຄົນກາງເລີຍເນາະ, ອາໄສແຕ່ Smart Contract ແລະ Blockchain. ເຊິ່ງລະບົບການເງິນນີ້ເລີ່ມມີຕັ້ງແຕ່ Bitcoin ຂຶ້ນມາເນາະ, ມີ Bitcoin ແລ້ວກໍເລີ່ມມີ Smart Contract, ເລີ່ມມີ Blockchain, ເລີ່ມມີ DeFi ນີ້ຂຶ້ນມາ. ຜູ້ລິເລີ່ມກໍຈະແມ່ນກຸ່ມຄົນ ຫຼືວ່າ ຊາໂຕຊິ ນາກາໂມໂຕ ນີ້ເນາະ, ສະໄໝລິເລີ່ມ ແລະ ເລີ່ມນຳໃຊ້ໃຫ້ເຫັນຫຼາຍກໍຈະເປັນລະບົບຂອງ Ethereum ເນາະ, Ethereum ທີ່ໃຊ້ DeFi ນີ້ໃນການທຸລະກຳຫຼຽນຕ່າງໆ. ຕາມຂໍ້ມູນກໍຄືໃນປີ 2017 ຫາປີ 2020 ນີ້ຂຶ້ນມານີ້ ຈະເລີ່ມໃຊ້ຫຼາຍທີ່ສຸດນະ. ເຊິ່ງລະບົບການເງິນແບບ DeFi ນີ້ກໍຈະມີຈຸດດີກໍຄື ສະດວກ, ວ່ອງໄວ ແລະ ກໍສາມາດເຮັດທຸລະກຳໄດ້ 24 ຊົ່ວໂມງ ແບບປອດໄພເນາະ, ຄືແບບບໍ່ຕ້ອງອາໄສຄົນກາງເລີຍ, ເຮັດທຸລະກຳເຊິ່ງບຸກຄົນຕໍ່ບຸກຄົນເລີຍ. ກໍຍັງມີຈຸດອ່ອນ, ຈຸດອ່ອນຂອງມັນກໍຄື ມັນຍັງມີຫຼາຍໂຄງການ ອາດຈະເປັນໂຄງການຂອງສະແກມເມີ, ເຊັ່ນວ່າມີຫຼຽນຕ່າງໆ, ເຮົາຈະທຸລະກຳຫຼຽນຕ່າງໆ, ອາດຈະເປັນໂຄງການຂອງສະແກມເມີກໍມີ, ຖ້າວ່າຖືກສະແກມເມີນີ້ກໍອາດຈະຖືກໂກງ. ອັນທີສອງກໍຄື ການເຮັດທຸລະກຳຕ່າງໆ, ຖ້າວ່າຜິດຕົວເລກດຽວ ອາດຈະບໍ່ໄດ້ຄືນເນາະ, ອາດຈະໄປເຂົ້າຂອງຄົນອື່ນກໍບໍ່ຮູ້, ຖ້າວ່າເຮົາແຈ້ງຫຍັງໄປ ກໍອາດຈະຍາກ. ເຊັ່ນວ່າລະບົບການເງິນທົ່ວໄປ, ເຊັ່ນວ່າທະນາຄານເຮົາ ເຊັ່ນວ່າໂອນເງິນຜິດໄປຫາທ້າວ ກ ກໍຍັງສາມາດແຈ້ງທະນາຄານໃຫ້ລັອກບັນຊີຫຍັງເອົາໄວ້ເນາະ, ແລ້ວກໍສາມາດໄປທົບທວນ ສາມາດໄປສອບຖາມໄດ້ເງິນຄືນມາໄດ້. ແຕ່ວ່າລະບົບ Blockchain ນີ້ ຖ້າໂອນຜິດໄປແລ້ວ ເຂົາໂອນອອກແລ້ວ ເຮົາບໍ່ສາມາດທີ່ວ່າຈະໄປຟ້ອງ ຈະໄປລະງັບໄປຫຍັງເຂົາໄດ້ເນາະ. ລະບົບ Blockchain ນີ້ມັນກໍມີຂັ້ນຕອນທີ່ຫຍຸ້ງຍາກຫຼາຍ. ເພາະສະນັ້ນມີຈຸດດີກໍມີຈຸດອ່ອນ, ແຕ່ວ່າກໍຈຸດດີມັນກໍຫຼາຍກວ່າເນາະ. ສຳລັບລະບົບການເງິນແບບບໍ່ຕ້ອງອາໄສຄົນກາງ ກໍຈະເອີ້ນຫຍໍ້ໆກໍຄື DeFi. ອັນນີ້ຈະອະທິບາຍແບບຫຍໍ້ໆໃຫ້ຮູ້ນຳກັນ. ສຳລັບໃຜຈະສຶກສາຕື່ມກໍສຶກສາໃນໂລກອອນລາຍ, ມີຂໍ້ມູນຫຼາຍ. ສຳລັບການລົງທຶນທຸກຢ່າງກໍມີຄວາມສ່ຽງເນາະ, ທຸກຄົນຕ້ອງສຶກສາໃຫ້ດີກ່ອນທີ່ວ່າຈະລົງທຶນ.